ອັດວິດີໂອຜ່ານມາ 1 ເດືອນ ເຮັດໄປຈັກອາຊີບລະ ດຽວໄປເບິ່ງນຳກັນເນາະ. ດຽວສະວິດກ້ອງມາເນາະ ເລີ່ມຈາກເນ່ຍ ມື້ແລກເຮົາກໍກາຍເປັນບີບອຍຊື່ເນາະ ມີບີບອຍເນາະ ມີອາຈານສອນເນາະ ມີພໍ່ຄ້າຄັ້ງທີໜຶ່ງ ມີເປັນອໍແກໄນເຊີ ມີເປັນນັກອອກແບບກຣາຟິກ ມີເປັນພໍ່ຄ້າຮອບສອງ ແຕ່ວ່າເຟວ ມີເປັນຢາກເປັນຢູທູບເບີເພິ່ນວ່າ ມີເປັນນັກເຕັ້ນມືອາຊີບ ແລ້ວກະມີເປັນນັກສະແດງເນາະ ຕອນທີ 9 ຕອນທີ 10 ກະຊິເປັນຄົນຂັບສົ່ງອາຫານ ຕອນທີ 11 ພະນັກງານຄັ້ງແລກ ຕອນທີ 12 ພະນັກງານແທັກຊີຊັ້ນດອກ ຕອນທີ 13 ພະນັກງານໂຄສະນາ ຕອນທີ 14 ພະນັກງານຂາຍອອນລາຍ ຕອນທີ 15 ເອີຍ ຕົວນີ້ເປັນເພສລິບເນາະ ຕອນທີ 16 ຕອນທີ 15 ໄວລຸ້ນຄຣິບໂຕ ໂອເຄ ກໍຖືວ່າຕອນນີ້ເຮົາມາຮອດເຄິ່ງທາງແລ້ວ ດຽວຖ້າເບິ່ງອີກປະມານ 15 ອາຊີບຫຼັງຈາກນີ້ມັນຊິແມ່ນຫຍັງເນາະ ເຮົາຊິເຮັດຄົບ 30 ອາຊີບບໍ່ ຫຼືເຮົາອາດຈະໄດ້ຫາເລື່ອງມາເລົ່າຕໍ່ເນາະ ແຕ່ຖ້າໃຜຢາກເບິ່ງລາຍລະອຽດຂອງຕອນໃດຕອນໜຶ່ງ ສາມາດຄອມເມັນໄດ້ເດີ ມາແຊກັນ ໄດ້ທຳຄວາມຮູ້ຈັກກັນເນາະ ໂອເຄ ບາຍບາຍ.